ຜູ້ຊົມ ບໍ່ແມ່ນວ່າມາຮ້ອງເພງໃຫ້ຟັງເນາະ. ມື້ນີ້ຂໍຕ້ອນຮັບອີກເຊັ່ນເຄີຍເນາະ ແຊບຢ່າງລະຊາວລຸ້ນສອງຕະຫຼອດປີ. ສະບາຍດີທ່ານຜູ້ຊົມ ມາພົບກັບນວນອີກເຊັ່ນເຄີຍໃນໄລຍະແປ້ງນົວກາຈອງ ແຈກໂຊກທົ່ວລາວຕະຫຼອດປີ 2012 ລຸ້ນຮັບລົດຈັກໂຄລາວຈຳນວນ 132 ຄັນ ລວມມູນຄ່າເຖິງ 700 ລ້ານກີບນີ້ເລີຍ. ນວນຢູ່ໃກ້ໆກັບລົດຂອງແປ້ງນົວກາຈອງນັ້ນເອງເນາະ. ເຊິ່ງວ່າໃນມື້ນີ້ນວນພາທ່ານຜູ້ຊົມມາທີ່ຕະຫຼາດສວນມ່ອນ ດັ່ງທີ່ນວນໄດ້ຮ້ອງເພງໃຫ້ຟັງໃນຫວ່າງຕົ້ນໆລາຍການຫວ່າງໜຶ່ງນີ້ເນາະ. ເອົາເປັນວ່າເພື່ອບໍ່ເປັນການລໍຊ້າ ໄປພ້ອມໆກັບນວນເລີຍ ເຂົ້າໄປເລີຍ. ໂດຍ ສະບາຍດີ ມາຂໍສຳພາດແດ່ໜ້ອຍໜຶ່ງເນາະ. ນີ້ແມ່ນຮ້ານ ຊື່ຮ້ານຫຍັງ? ຮ້ານນາງອັນຊະລີ ວ່າ ຮ້ານເລີຍແມ່ນບໍ່? ເຈົ້າເນາະ. ເຊິ່ງວ່າມື້ນີ້ນວນມາຊອກຫາຜະລິດຕະພັນແປ້ງນົວກາຈອງ ຮ້ານເອື້ອຍມີຈຳໜ່າຍບໍ່? ມີແນ່ນອນເນາະ. ຂໍແດ່ໄດ້ບໍ່? ດຽວຂໍເປັນຢືນໃກ້ໆເອື້ອຍເພິ່ນເນາະ. ດຽວດາທາງຫັ້ນນະ ອັນນັ້ນເພິ່ນກຳລັງຊອກໃຫ້ຢູ່ ດຽວມາສຳພາດເອື້ອຍກັນກ່ອນເນາະ. ເຊິ່ງວ່າເອື້ອຍໄດ້ເປີດຮ້ານມານີ້ໄດ້ຈັກປີແລ້ວ? ຫາກໍເປີດໄດ້ 3 ປີ. ກໍເປີດໄດ້ 3 ປີເນາະ. ເປັນຄົນທີ່ວ່າຢູ່ແຖວສວນມ່ອນນີ້ເລີຍບໍ່? ອໍ ຄົນພື້ນຖານສວນມ່ອນ. ຄົນພື້ນຖານສວນມ່ອນເລີຍ ມາແຕ່ນ້ອຍ. ເຮົາຊິມາຖາມວ່າເອື້ອຍຮູ້ຫຼືຍັງວ່າ ຮູ້ແລ້ວແມ່ນບໍ່? ໄດ້ເບິ່ງບໍ່? ເພິ່ນໄດ້ຊິງໂຊກກັນແລ້ວ. ໄດ້ເບິ່ງ. ໄດ້ເບິ່ງເນາະ. ເຈົ້າ. ແຕ່ວ່າເຮົາໄດ້ບໍ່? ບໍ່ໄດ້. ບໍ່ໄດ້ເທື່ອແມ່ນບໍ່? ແລ້ວເທື່ອນີ້ເດ ໄດ້ສົ່ງໄປບໍ່? ສົ່ງ. ສົ່ງຫຼາຍ ຫຼາຍ ຫຼາຍ ຢາກໄດ້ຄືກັນເນາະ ລົດຈັກເນາະ ເອົາໄວ້ມາຂີ່ໃຊ້ວຽກໃຊ້ງານກໍໄດ້ເນາະ. ດຽວຢາກໃຫ້ເອື້ອຍແນະນຳທາງທ່ານຜູ້ຊົມແດ່ວ່າສົ່ງຈັ່ງໃດໃນການຊິງໂຊກໃນຄັ້ງນີ້? ອັນນັ້ນຄືຮ້ານເອື້ອຍ ເອື້ອຍຊື້ເປັນເປົາເນາະ ເອື້ອຍຈະໄດ້ອັນເປັນຄູປອງຢູ່ເຈົ້າ. ເອື້ອຍກໍຂຽນຊື່ ທີ່ຢູ່ ແລ້ວກໍເບີໂທລະສັບ ສົ່ງໄປ ແລ້ວກໍສົ່ງໄປອັນຕາມຕູ້ອັນຄູປອງຢູ່ໜ້າຕະຫຼາດເຮົາກໍມີ. ອໍ ແມ່ນແລ້ວເນາະ. ເຊິ່ງວ່າເພິ່ນໄດ້ຕັ້ງໄວ້ແລ້ວເນາະ ສຳລັບຕູ້ຊິງໂຊກຂອງເຮົາຕັ້ງຢູ່ໜ້າຕະຫຼາດ ຕາມຂອບຕະຫຼາດກໍມີ. ໄດ້ສົ່ງເປັນຖົງຈັ່ງຊີ້ກໍໃສ່ແລ້ວ ເຮົາກໍເອົາອັນນັ້ນ ຂຽນຊື່ທີ່ຢູ່ໃສ່ຊອງເປົ່າໄປປ່ອນຕາມຕູ້. ບໍ່ແມ່ນອັນນ່າ ຊອງເປົ່ານີ້ກໍສົ່ງໄປແມ່ນບໍ່? ເຮົາກໍໃສ່ເຮືອນເນາະ. ເອີຍ ບໍ່ໄດ້ຫຼາຍໆທາງ ໄດ້ທັງຜູ້ຊື້ ໄດ້ທັງຜູ້ຂາຍຊີ້ເດ້. ໄດ້ສົ່ງໄປຫຼາຍບໍ່? ສົ່ງຫຼາຍ ຮ້ານເອື້ອຍສົ່ງຫຼາຍ. ສົ່ງຫຼາຍເຕີບເນາະ. ເອົາເປັນວ່າຕ້ອງຂໍອວຍພອນເອື້ອຍກໍແລ້ວກັນວ່າຂໍໃຫ້ຖືກ ຂໍໃຫ້ໄດ້ເນາະໃນຄັ້ງນີ້. ເຈົ້າຕ້ອງຂໍຂອບໃຈຫຼາຍໆທີ່ໃຫ້ນວນໄດ້ມາສຳພາດໃນມື້ນີ້ ແລະ ມື້ນີ້ນວນບໍ່ໄດ້ມາມືເປົ່າເນາະ ມີຜະລິດຕະພັນແປ້ງນົວກາຈອງມອບມາໃຫ້ເລີຍ. ຂອບໃຈຫຼາຍໆເດີ ຂໍໃຫ້ຂາຍໄດ້ຂາຍດີ ຂໍໃຫ້ລ່ຳໃຫ້ລວຍເດີ. ເຈົ້າ. ເຈົ້າ ແລະນັ້ນກໍແມ່ນຜູ້ທີ່ວ່າຈຳໜ່າຍຜະລິດຕະພັນແປ້ງນົວກາຈອງຂອງພວກເຮົາເນາະ ເຊິ່ງວ່າເຮົາໄດ້ສຳພາດເພິ່ນໄປແລ້ວເນາະ. ເວົ້າຕິດຂັດໜ້ອຍໜຶ່ງທ່ານຜູ້ຊົມ. ເອົາເປັນວ່າທ່ານຜູ້ຊົມທ່ານໃດຢາກຈະມີໂຊກລຸ້ນຮັບລົດຈັກໂຄລາວນີ້ ກໍສາມາດສົ່ງມາໄດ້ເນາະ ພຽງແຕ່ທ່ານຂຽນຊື່ທີ່ຢູ່ ແລະ ເບີໂທລະສັບແນບມາກັບຊອງເປົ່າ ບໍ່ວ່າຈະເປັນຂະໜາດໃດກໍໄດ້ຂອງຜະລິດຕະພັນແປ້ງນົວກາຈອງ ຫຼືວ່າທາງຮ້ານຄ້າແບບນີ້ ເພິ່ນຈະມີຄູປອງໃຫ້ ຂຽນຊື່ທີ່ຢູ່ ແລະ ເບີໂທລະສັບ ໄປປ່ອນຢູ່ທີ່ຕູ້ເນາະ ຕູ້ຊິງໂຊກຂອງພວກເຮົາ ເຊິ່ງວາງຕາມຕະຫຼາດ ຮ້ານຄ້າທົ່ວໄປ ຫຼືວ່າຂໍ້ຝາກລົດໃນຕະຫຼາດເນາະ. ຍິ່ງສົ່ງມາຫຼາຍ ຍິ່ງມີສິດຫຼາຍ. ແຕ່ວ່າຕອນນີ້ໃຫ້ທ່ານຜູ້ຊົມໄປພັກຊົມສິ່ງດີໆຈາກທາງລາຍການກັນກ່ອນ ແລ້ວຈຶ່ງກັບໄປເຈີໃນໄລຍະຕໍ່ໄປຂອງລາຍການອີ່ມແຊບແຄມທາງຟູດວາຣາຍຕີ້.